ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ. ນະ ຄືຄຸນພະພຸດ ຄຸນພະທຳ ຄຸນພະສົງ ອັນເປັນສະລະນະ ເປັນທີ່ເພິ່ງສູງສຸດຂອງເທວະດາ ແລະ ມະນຸດທັງຫຼາຍ. ຂໍຄວາມສຸກຄວາມຈະເລີນ ຈົ່ງເກີດມີແກ່ທ່ານສາທຸຊົນ ອັນມີທ່ານເຈົ້າແຂວງ ເຈົ້າຄອງນະຄອນ ຕະຫຼອດຮອດອອກຕົນຍາດໂຍມ ຜູ້ມາຮ່ວມທຳບຸນໃນມື້ນີ້. ໃຫ້ຍາທ່ານກໍຂໍກ່າວອະນຸໂມທະນາຄາຖາໂດຍຫຍໍ້ຈັກໜ່ອຍ ເພື່ອໃຫ້ເຫັນຄວາມເປັນມາຂອງບຸນອອກພັນສາ ຫຼືວ່າປໍລະນາ. ຄົນເຮົາສ່ວນໃຫຍ່ຮຽກກັນບຸນປາງນີ້ວ່າບຸນອອກພັນສາ ເພາະເຮົາຄິດວ່າມາຕັກບາດທຳບຸນໃນມື້ສຸດທ້າຍຂອງມື້ອອກພັນສາ ມື້ເຂົ້າພັນສາ ກໍເລີຍຄິດວ່າພະສົງມາເຕົ້າມາໂຮມກັນນະ ວ່າເພິ່ນມາອອກພັນສາ. ນີ້ເປັນຄວາມເຂົ້າໃຈຍັງຄາດເຄື່ອນ. ທີ່ຈິງບໍ່ແມ່ນພະສົງເພິ່ນມາອອກພັນສາເດ້ ພໍ່ອອກແມ່ອອກເດີ. ມື້ນີ້ຢູ່ວັດໃຫຍ່ເຮົາກະເພິ່ນປ່ຽນເວລາ ແຕ່ກີ້ນັ້ນອອກ ອັນນາ ມາບໍລະນາຕັ້ງແຕ່ 5 ໂມງເຊົ້າ ຫຼືວ່າແຈ້ງມື້ໃໝ່ ອອກແລ້ວ ແຕ່ປີກ່ອນໆມານັ້ນ ເຄີຍເຮັດມານັ້ນ. ແຕ່ປີນີ້ເພິ່ນປ່ຽນມາເປັນຕອນບ່າຍ ບ່າຍໂມງເດີ ແມ່ອອກເດີ ເພິ່ນເຕົ້າໂຮມກັນມາອອກ ມາບໍລະນານັ້ນ ຢູ່ສິມວັດໃຫຍ່ເຮົາເບິດ ເທດສະບານນະຄອນໄກສອນມານີ້ເບິດ ມາລວມຢູ່ວັດໄຊຍະພູມເຮົານີ້ ຢູ່ສິມນີ້. ຈັ່ງຊັ້ນ ສ່ວນວ່າການອອກພັນສາຂອງພະສົງນັ້ນ ບໍ່ມີພິທີອອກພັນສາ ບໍ່ມີພິທີອອກພັນສາ ເພາະຢູ່ຄົບແລ້ວກໍອອກໄປເລີຍ. ມັນຢູ່ ສຳຄັນຢູ່ທີ່ການອະທິຖານເຂົ້າພັນສາພຸ້ນ ເພາະມື້ອະທິຖານເຂົ້າພັນສາ ມື້ແຮມ 1 ຄ່ຳເດືອນ 8 ນະ ເພິ່ນເວົ້າວ່າ ຂ້າພະເຈົ້າ ຫຼືວ່າຂ້ານ້ອຍ ອະທິຖານຢູ່ຈຳພັນສາ ຫຼືວ່າຢູ່ໃນລະດູຝົນ ໃນອາວາດ ຫຼືວ່າໃນວັດນີ້ຕະຫຼອດ 3 ເດືອນ. ກໍຢູ່ມາເລື້ອຍໆ ຄົບ ມື້ນີ້ເປັນມື້ສຸດທ້າຍ ຕັ້ງແຕ່ເດືອນ 8 ແຮມ 1 ຄ່ຳ ມາຫາເດືອນ 12 ເພັງ ຖືວ່າເປັນມື້ສຸດທ້າຍຂອງການເຂົ້າພັນສາຂອງພະສົງ. ພໍແຈ້ງມື້ໃໝ່ ມື້ອື່ນແຮມ 1 ຄ່ຳ ນັ້ນເບິດເຂດເຂົ້າພັນສາ. ມື້ນີ້ຍັງຢູ່ເດ້ ຄູບາອາຈານເຮົາຜູ້ເຂົ້າໃຈວິໄນເລິກເຊິ່ງ ມາປໍລະນາແລ້ວໄປເລີຍ ໄປນອນວັນສັນຂາຢູ່ວັດອື່ນ ຂາດພັນສາມື້ສຸດທ້າຍ ບໍ່ຮູ້ເມື່ອ. ຈັ່ງຊັ້ນມື້ນີ້ຍັງບໍ່ໝົດເດີພັນສາ ເອີ້ນວ່າເປັນມື້ສຸດທ້າຍ. ຄັນມື້ແລງນີ້ເອີ້ນວ່າເປັນລາຕີ ຄືນສຸດທ້າຍຂອງມື້ເຂົ້າພັນສາ. ມື້ເບິດພັນສາອີ່ຫຼີ ໃນແຄ່ແຮງອະທິຖານ ຄືມື້ແຮມ 1 ຄ່ຳມື້ອື່ນ ແມ່ນແຈ້ງມື້ໃໝ່ມາກໍໝົດສິ້ນສຸດການຢູ່ຈຳພັນສາ ກໍບໍ່ຕ້ອງຂໍອອກ. ເອົາ ບັດນີ້ມາຫັກໂຕນີ້ ໂຕເຂົາວ່າປໍລະນານີ້ ໂຕນີ້ສຳຄັນທີ່ສຸດ. ປໍລະນາແປວ່າການເປີດໂອກາດໃຫ້ວ່າກ່າວຕັກເຕືອນກັນ. ເດ້ ເປັນຫຍັງເພິ່ນຈັ່ງ ພະພຸດທະເຈົ້າຈຶ່ງຊົງບັນຍັດວິໄນຂໍ້ນີ້? ມັນມີສະໄໝໜຶ່ງ ພິກຂຸໄປຈຳພັນສາຢູ່ອາວາດແຫ່ງໜຶ່ງ ແລ້ວມາຕັ້ງຫຼັກກົດກະຕິກາກັນວ່າ ໃນພັນສານີ້ເຮົາຊິບໍ່ເວົ້າກັນ ບໍ່ເວົ້າກັນນະ ຕ່າງຄົນຕ່າງຢູ່ນະ ຖື ປິດວາຈາ ປິດວາຈາ ອັດວາຈາ. ໄດ້ອອກພັນສາແລ້ວກໍໄປໄຫວ້ພະພຸດທະເຈົ້າ. ພະພຸດທະເຈົ້າກໍຖາມວ່າ ພວກທ່ານຢູ່ຈັ່ງໃດ ຈຳພັນສາ ມີຮັບຄວາມສະດວກຄວາມສຳບາຍຢ່າງໃດ? ເພິ່ນກໍຖາມ ພວກທ່ານຢູ່ໃນອາກັບກິລິຍາຢ່າງໃດ? ພິກຂຸເຫຼົ່ານັ້ນກໍທູນວ່າ ພວກຂ້ານ້ອຍຢູ່ກັນ ອະທິຖານບໍ່ເວົ້າຕໍ່ກັນ ບໍ່ປາກຕໍ່ກັນ. ພະພຸດທະເຈົ້າກໍເລີຍວ່າ ຈັ່ງຊັ້ນກໍບໍ່ເໝາະບໍ່ສົມປານໃດ. ຈັ່ງຊັ້ນເພິ່ນເລີຍໃຫ້ມາປໍລະນາຕໍ່ກັນ. ຄັນວ່າຫາກພິກຂຸ ສົມມຸດໃນວັດນັ້ນ ຕັ້ງກົດກະຕິກາຂຶ້ນວ່າຊິບໍ່ເວົ້າກັນ ບໍ່ອີ່ຫຍັງທາງວາຈາ ປິດວາຈາ ແຕ່ອອກພັນສາແລ້ວໃຫ້ມີການປາລົບນາ ຄືເປີດໂອກາດໃຫ້ວ່າກ່າວຕັກເຕືອນກັນ. ໂດຍສະເພາະນິຍົມກັນກໍຄືເດືອນ 11 ມື້ທ້າຍຂອງມື້ລະດູເຂົ້າພັນສາ. ເປັນຫຍັງຈະເອົາມາເຮັດຕອນນີ້? ເພາະຖ້າອອກພັນສາໄປແລ້ວ ພະສົງຈະແຍກຍ້າຍກັນໄປ, ບາງອົງກໍໄປຢ້ຽມຍາດຢ້ຽມໂຍມ, ໄປເຜີຍແຜ່ສິນທຳ, ໄປເທດໄປສອນ, ໄປຮ່ວມບຸນຮ່ວມງານຕ່າງບ້ານຕ່າງເມືອງ, ອາດຊິບໍ່ໄດ້ມີໂອກາດໄດ້ຕັກເຕືອນກັນ. ເພິ່ນກໍເລີຍໃຫ້ມາລວມກັນໃນມື້ນີ້ ຄືມື້ 11 ເພັງ ເດືອນ 11 ເພັງ ທ້າຍຂອງມື້ເຂົ້າພັນສາ. ເພາະມື້ອື່ນ ມື້ຕໍ່ໆໄປກໍໄປນອນຄ້າງຄືນບ່ອນອື່ນໄດ້ແລ້ວນະ. ສ່ວນການປາລົບນານັ້ນ ຄືການວ່າເປີດໂອກາດໃຫ້ວ່າກ່າວຕັກເຕືອນກັນ. ມັນມີຄຳເວົ້າຢູ່ວ່າ ສັງຄຳພັນເຕ ປະວາເຣມິ ທິເທນະວາ ສຸເຕນະວາ ປະລິສັງກະຍະວາ ວະທັນຕຸມັງ ອາຍັດສັນໂຕ ອະນຸກຳປັງ ອຸປະທາຍະ. ຂ້າແຕ່ສົງ ຫຼືວ່າຂ້ານ້ອຍຂໍປາລົບນາຕໍ່ສົງ ຖ້າຫາກວ່າດ້ວຍເຫັນກໍດີ ດ້ວຍໄດ້ຍິນກໍດີ ດ້ວຍສົງໄສກໍດີ ຂໍຈົ່ງວ່າກ່າວຕັກເຕືອນຂ້ານ້ອຍແດ່ ແມ່ນຂ້ານ້ອຍກໍຈະເຮັດຕອບ ກໍຈະບອກຕັກເຕືອນຄືກັນ ນີ້ນະ. ນີ້ຄືເປັນພິທີທີ່ງົດງາມທີ່ສຸດເລີຍ. ພະຜູ້ໃຫຍ່ໄດ້ໃຫ້ເວົ້າກ່ອນ, ພະມະຫາເຖລະເວົ້າກ່ອນໝູ່ດ້ວຍ. ສົມມຸດຄືຍາທ່ານມື້ແລງນີ້ ມື້ບ່າຍໆນີ້ ຍາທ່ານໃຫຍ່ທີ່ສຸດໃນເທດສະບານນະຄອນໄກສອນເຮົາ ເປັນອາຍຸພັນສາແກ່ກວ່າໝູ່ ກໍຄືຍາທ່ານທອງສີ ວັດຫຼັກ 12 ນີ້ນະ. ນັ້ນ ເພິ່ນຕ້ອງໄດ້ເວົ້າກ່ອນອົງອື່ນເບິດ. ພະຜູ້ໃຫຍ່ກວ່າໝູ່ປະທານສົງປາລົບນາກ່ອນ. ແມ້ແຕ່ພະພຸດທະເຈົ້າກໍຍັງຊົງປາລົບນາແກ່ພິກຂຸທັງຫຼາຍ, ແຕ່ວ່າກໍບໍ່ມີຜູ້ໃດຕຳໜິເພິ່ນໄດ້. ພະພຸດທະເຈົ້າເພິ່ນບໍລິສຸດ, ເພິ່ນບໍ່ໄດ້ຕ້ອງອາບັດໃດໆແລ້ວ, ບໍ່ໄດ້ມີອີ່ຫຍັງຜິດພາດແລ້ວ, ແຕ່ເພິ່ນເຮັດເປັນຕົວຢ່າງໃຫ້ພິກຂຸອື່ນ. ແມ່ນພະອະລະຫັນ ລອງລົງມາ ໂມກຄັນລາ ສາລີບຸດ ກໍໄດ້ປາລົບນາ. ອັນ ຈັ່ງຊັ້ນ ພະປຸຖຸຊົນເຮົາຜູ້ຍັງມີກິເລດ ຫຼືວ່າພະເສຂະບຸກຄົນ ຜູ້ຍັງເຫຼົ່າຍັງຕ້ອງສຶກສາ ກໍແນ່ນອນກໍຍ່ອມຕ້ອງອາບັດເລັກໆນ້ອຍໆ ຫຼືອາບັດໜັກອັນທີ່ເປັນແກ້ໄຂໄດ້ ກໍຕ້ອງເປີດເຜີຍໂຕເອງ ຫຼືວ່າປາລົບນາຕໍ່ພິກຂຸອື່ນໃຫ້ບອກກ່າວຕັກເຕືອນ. ມັນດີບ່ອນວ່າເປີດໃຫ້ໝູ່ຕິໂຕເອງກ່ອນນີ້ ມັນດີໝ່ອງນີ້ ບໍ່ຖືໂທດໂກດເຄືອງ ບໍ່ຮ້າຍຕອບນະ. ບອກຂ້ານ້ອຍແດ່ເດີ ພາສາເຮົາງ່າຍໆວ່າ ຄັນໄດ້ເຫັນອັນໃດບໍ່ຈົບບໍ່ງາມ ໄດ້ຍິນຄຳເວົ້າຄຳຈາອັນໃດບໍ່ຄັກບໍ່ແນ່ ຫຼືສົງໄສອັນໃດໃນການປະພຶດປະຕິບັດຂ້ານ້ອຍອັນບໍ່ດີບໍ່ງາມ ເຕືອນຂ້ານ້ອຍແດ່ເດີ ບອກຂ້ານ້ອຍແດ່ເດີ. ແມ່ນຂ້ານ້ອຍເຫັນ ຂ້ານ້ອຍກໍຊິບອກຊິເຕືອນຄືກັນ. ນີ້ ມັນງົດງາມຢູ່ໝ່ອງນີ້ນະ ທຳວິໄນນັ້ນເດ້ ບໍ່ໃຫ້ໂກດໃຫ້ຮ້າຍກັນ. ນີ້ ແຕ່ນີ້ໄປນະ ໃຫ້ບອກກັນໄດ້ໂລດ ເພາະວ່າປາລົບນາເດ້ ເປີດໂອກາດໄວ້ແລ້ວເດ້. ຄັນໄດ້ເຫັນກໍສຸໄປ ບໍ່ຕ້ອງເກງໃຈເດີ ບອກຂ້ານ້ອຍເຕືອນ ລາງເທື່ອຂ້ານ້ອຍກໍຜິດກໍພາດໄດ້ ທາງກາຍວາຈາໃຈ. ໄດ້ເຫັນໄດ້ສົງໄສຫຍັງໃຫ້ເຕືອນໂລດ ນີ້ນະ. ມັນດີອັນນີ້ ຍາດໂຍມ ພະສົງນະ ເພິ່ນຈັ່ງຢູ່ນຳກັນເປັນຮ້ອຍໆພັນໆໄດ້ ບໍ່ຄ່ອຍມີບັນຫາ. ລູກຄົນລະພໍ່ລະແມ່ ຄົນລະບ້ານລະເມືອງ ມາຢູ່ນຳກັນ ເມື່ອເປີດປາລົບນາແລ້ວ ຖ້າພິກຂຸໂກດຮ້າຍ ພິກຂຸອື່ນມາເຕືອນແລ້ວ ຖືວ່າເຈົ້າບໍ່ເຮັດຕາມຄຳປາລົບນາ. ຖ້າໄປຮ້າຍໄປໂກດຜູ້ອື່ນ ພິກຂຸເພິ່ນເຕືອນ ເຕືອນສາມເທື່ອບໍ່ຟັງ ປັບອາບັດສັງຄາທິເສດ ອາບັດໜັກດ້ວຍ. ນີ້ວິທີລົງໂທດທາງພະວິໄນ ແຕ່ບໍ່ຕີບໍ່ຂ້ຽນ ໃຫ້ໄປຢູ່ກຳທໍລະມານຕົນເອງ. ຂ້າເຈົ້າຍອມຕໍ່ສົງ ໄປຂໍຂະມາລາໂທດຄູບາອາຈານ ກະເປີດໂອກາດໃຫ້ຕັ້ງໃຈບຳເພັນຕໍ່ ແນ່ ບໍ່ປັບອາບັດ ຄັນສອງເທື່ອ ເຕືອນສອງເທື່ອສາມເທື່ອ ແລ້ວກະກັບເນື້ອກັບໃຈ ປ່ຽນແປງຄວາມປະພຶດ ກະຖືວ່າປົງອາບັດໄດ້ ຍົກໂທດໃຫ້ນະ. ນີ້ມັນດີໝ່ອງນີ້ເດີ ຍາດໂຍມກໍເອົາໄປໃຊ້ໄດ້ເດີ ໃນຄອບໃນຄົວ ໃນ ໂດຍສະເພາະຄອບຄົວຜົວເມຍນີ້ ໂອ້ ໂຕນີ້ສຳຄັນຫຼາຍ. ພໍ່ມັນກໍປາວະລະນາຕໍ່ແມ່ມັນ ຄັນຂ້ອຍໄປບໍ່ຊ່າງຍ່າງບໍ່ງາມອີ່ຫຍັງກໍບອກແດ່ເດີແມ່ມັນເອີຍ ຂ້ອຍກໍພັ້ງກໍເຜີເດ້ ລາງເທື່ອກໍໄດ້ ຂ້ອຍບໍ່ຮ້າຍເຈົ້າດອກ ບອກໂລດ ເຕືອນໂລດ. ແມ່ມັນກໍຄືກັນນະ ແຕ່ຈະເປັນເຈົ້ານາຍເປັນລູກນ້ອງ ປາວະລະນາຕໍ່ກັນໄດ້. ລາງເທື່ອກໍມີຫຍັງກໍຢ້ານມັນພັ້ງມັນເຜີກໍບອກກັນແດ່ເດີເຮີ້ຍ. ໝູ່ເພື່ອນກໍໄດ້ ລາງເທື່ອກໍຜິດພາດໄປເດ້ ບອກກັນແດ່ ເຕືອນກັນແດ່. ລາງເທື່ອພັ້ງເຜີສະຕິ ເຮັດຜິດເຮັດພາດ ເຮັດບໍ່ຈົບບໍ່ງາມ ເຮົາບໍ່ຮ້າຍບໍ່ວ່າດອກ ບອກໂລດນະ. ນີ້ມັນດີຫຼາຍ ບໍ່ຖືໂທດໂກດເຄືອງກັນ ບອກກ່າວຕັກເຕືອນກັນດ້ວຍຄວາມຈິງໃຈນະ. ບໍ່ແມ່ນຫາເລື່ອງໃສ່ຄວາມກັນ ແຕ່ວ່າເຫັນອັນໃດມັນບໍ່ຄັກບໍ່ແນ່ ກໍຍິນດີໃຫ້ບອກໃຫ້ກ່າວຕັກເຕືອນ ແລ້ວກໍຍິນດີບອກກ່າວຕັກເຕືອນກັນດ້ວຍຄວາມຈິງໃຈນີ້ ດ້ວຍຄວາມເມດຕາກະລຸນາຕໍ່ກັນ. ນີ້ມັນດີຫຼາຍນະ ວິທີອັນນີ້ເອົາໄປໃຊ້ໄດ້. ຈັ່ງຊັ້ນພະສົງເພິ່ນມາປາວະລະນາຕໍ່ກັນເດີ ອັນພະສົງມາຂຶ້ນສິມນັ້ນ ບໍ່ແມ່ນມາອອກພັນສາເດີ. ຕອບໃຫ້ມັນຖືກ ຄັນມີຜູ້ຖາມ ຍາຄູມາຫຍັງມື້ເດືອນ 11 ເພັງ ເພິ່ນມາຍາມມື້ເຊົ້າ ຫຼືວ່າຍາມສາຍ ເພິ່ນມາລວມກັນໃນສິມນັ້ນ ເພິ່ນມາປາວະລະນາ ມາເປີດໂອກາດໃຫ້ວ່າກ່າວຕັກເຕືອນກັນ. ນີ້ເວົ້າຄວາມລາວເຮົາວ່າມາວ່າກ່າວຕັກເຕືອນກັນ ເປີດໂອກາດໃຫ້ວ່າກ່າວຕັກເຕືອນກັນ. ຄັນວ່າພາສາບາລີວ່າປາວະລະນາ ແປວ່າເປີດໂອກາດນະ. ແນວນັ້ນ ເປີດໂອກາດໃຫ້ໂອກາດ ຜູ້ຊິໃຫ້ໝູ່ຕິອັນໃດ ເປີດໂອກາດໃຫ້ໝູ່ກ່ອນ ໃຫ້ໝູ່ຕິຕົວເອງວ່າຊະ. ມັນດີຂະໜາດໃດ ມັນລົດມານະລະທິດຖິໄດ້ຂະໜາດໃດນະ. ບໍ່ໄດ້ເລືອກແຕ່ວ່າພະນ້ອຍ ຕັ້ງແຕ່ມະຫາເຖລະຜູ້ໃຫຍ່ສຸດ ຈົນຮອດພະບວດໃໝ່ ກໍຕ້ອງປາວະລະນາທຸກອົງ. ນີ້ມັນດີງາມຈັ່ງຊີ້ ເຮົາເຂົ້າໃຈ. ສ່ວນວ່າອອກພັນສາ ບໍ່ໄດ້ມີພິທີອອກ ເບິດເຂດກໍອອກໄປເອງ ເພາະຢູ່ຄົບແລ້ວ ຢູ່ຄົບແລ້ວເນາະ. ຢູ່ຄົບແລ້ວ ເພິ່ນຍັງບໍ່ອອກຢູ່ ກໍຊິໄປຂໍອອກອີ່ຫຍັງ ມັນຮອດມື້ພໍແຮງ ກໍອອກເອງ ອັນນັ້ນນັ້ນແຫຼະ. ອັນນີ້ກໍຄືໃຫ້ເຂົ້າໃຈເນາະ ເອີ້ນວ່າປາວະລະນາ ສຳລັບພິທີທາງສາສະໜາເປັນແນວນັ້ນ. ສ່ວນບຸນປະເພນີ ອັນນີ້ມັນເກາະມັນຫ້ອຍມາ ພະສົງເພິ່ນມາລວມກັນ ເພື່ອຊິປາວະລະນາ ແລະ ຍາດໂຍມຢາກໄດ້ບຸນນຳ ກໍເລີຍມາຕັກບາດທຳບຸນ. ບຸນທ້າຍຂອງມື້ເຂົ້າພັນສາ ເປັນມື້ອອກພັນສາ ເຮົາກໍເລີຍວ່າບຸນອອກພັນສາ ໃນນັ້ນດອກ. ແຕ່ວ່າສ່ວນອື່ນໆ ບາດນີ້ງານປະເພນີ ມະຫໍລະສົບຄົບ ງານຊ່ວງເຮືອ ອັນນັ້ນເປັນເລື່ອງຂອງທາງໂລກ ບໍ່ກ່ຽວກັບບຸນອອກພັນສາຍາຄູ. ເພິ່ນອອກ ເພິ່ນກໍອອກຢູ່ແລ້ວ ບໍ່ງັນເພິ່ນກໍອອກຢູ່ແລ້ວ. ປາວະລະນາເລື່ອງຂອງເພິ່ນ ແລ້ວກໍເຮັດໄດ້. ປາວະລະນານີ້ບໍ່ແມ່ນແຕ່ມື້ນີ້ນະ ເຂດອານິສົງພັນສານີ້ເຮັດໄດ້ຈົນຮອດເດືອນ 12 ເພັງ ກໍຍັງໄດ້ຢູ່ນີ້ນະ. ຈັ່ງຊັ້ນບໍ່ຈຳເພາະແຕ່ມື້ນີ້ນະ ຄັນສົງພ້ອມກັນກໍປາວະລະນາໄດ້ ມື້ໃດກໍໄດ້. ແຕ່ເປັນຫຍັງເພິ່ນນິຍົມເຮັດມື້ນີ້? ເພາະພະສົງຍັງເຕົ້າໂຮມກັນ ຍັງບໍ່ທັນໄດ້ອອກພັນສາ ມັນງ່າຍກວ່າ ກໍເລີຍມາເຮັດລວມກັນຕອນນີ້ເລີຍ. ຄັນອອກພັນສາປຶບ ມື້ອື່ນແຈ້ງມື້ໃໝ່ ເພິ່ນເລີ່ມໄປແລ້ວເດ້ບາດນີ້ ມັນຊິນັດກັນຍາກຫັ້ນນະ ໃນນັ້ນດອກ. ກໍເລີຍເຮັດມື້ນີ້. ນີ້ ອັນນີ້ເປັນປະເພນີມາແຕ່ສະໄໝພຸດທະການ ເປັນພຸດທະບັນຍັດ ປາວະລະນາເປັນສັງຄະກຳ ບໍ່ແມ່ນເລື່ອງທຳມະດາເນາະ. ອັນນີ້ເປັນວິໄນຂອງສົງແທ້ໆ. ແຕ່ຍາດໂຍມກໍເອົາໄປໃຊ້ໄດ້ເດີ ໄປປາວະລະນາເປີດໂອກາດໃຫ້ກັນໃນຄອບໃນຄົວ ໃຫ້ວ່າກ່າວຕັກເຕືອນກັນໄດ້. ຜົວເມຍ ພໍ່ແມ່ລູກເຕົ້າ ຫຼືວ່າເຈົ້ານາຍລູກນ້ອງ ໝູ່ຄູ່ເພື່ອນຝູງ ກໍເປີດໂອກາດໃຫ້ຜູ້ອື່ນບອກກ່າວຕັກເຕືອນເຮົາໄດ້. ໝູ່ກໍຊິກ້າບອກກ້າເຕືອນ. ຄັນເຮົາບໍ່ເປີດໂອກາດໃຫ້ ໄປຢ້ານເພິ່ນຮ້າຍ ກໍເລີຍບໍ່ກ້າເວົ້າ ເຫັນຢູ່ກໍບໍ່ກ້າເວົ້າ. ບາງຄົນກໍຍ້ອນບໍ່ເປີດໂອກາດ ຄັນມີຜູ້ເຕືອນ ຜິດອີ່ຫຼີກໍຮ້າຍ. ຄັນມີຜູ້ຫວັງດີບອກເຕືອນ ເພິ່ນວ່າ ເຂົາບອກດີໆກໍຮ້າຍ ເພິ່ນວ່າຄົນນັ້ນເປັນຄົນພານ ເພິ່ນວ່າ. ພະພຸດທະເຈົ້າວ່າ ໝູ່ຫວັງດີ ໝູ່ເຕືອນດີໆກໍຮ້າຍ ຜູ້ຮ້າຍນັ້ນເປັນຄົນພານ ວ່າຊັ້ນເດ້. ຍົກຕົວຢ່າງວ່າ ອັນນ່າ ໝູ່ຄູ່ເຕືອນ ຫຼືວ່າພໍ່ແມ່ກໍດີ ຫຼືຜົວກັບເມຍ ເອົາຕົວຢ່າງຜົວກັບເມຍ ເມຍເຕືອນດີໆ ຜົວຮ້າຍ ຜົວເປັນພານ. ຜົວເຕືອນດີໆ ເມຍຮ້າຍ ເມຍດ່າ ເມຍພານ ຍົກຕົວຢ່າງຈັ່ງຊີ້. ອັນນັ້ນນະ ຈັ່ງຊັ້ນແຫຼະ ເພິ່ນຈຶ່ງເປີດໂອກາດໃຫ້ວ່າກ່າວຕັກເຕືອນກັນ. ອັນນີ້ເຮົາກໍນຳໄປໃຊ້ໄດ້ເນາະ ນຳໄປໃຊ້ແບບເອົາຂອງພະຂອງສົງໄປນຳໃຊ້ໃນຄອບຄົວ ໃນການດຳລົງຊີວິດໄດ້ ກໍຊິເປັນໂອກາດດີເນາະ. ອັນນີ້ກະຍາທ່ານກໍສະແດງມາ ກໍເຫັນວ່າສົມຄວນແກ່ເວລາ ຈຶ່ງຂໍຍຸຕິໄວ້ພຽງເທົ່ານີ້. ໃນທ້າຍທີ່ສຸດນີ້ ຂໍນ້ອມນຶກເອົາຄຸນພະພຸດ ຄຸນພະທຳ ຄຸນພະສົງ ແລະ ບຸນກຸສົນໃດທີ່ເຮົາທ່ານທັງຫຼາຍໄດ້ກະທຳໄວ້ແລ້ວ ຈົ່ງມາປົກປ້ອງຄຸ້ມຄອງ ໃຫ້ອອກຕົນຍາດໂຍມທັງຫຼາຍ ມີທ່ານເຈົ້າແຂວງເຈົ້ານະຄອນ ຄະນະພັກຄະນະປົກຄອງ ຕະຫຼອດອອກຕົນຍາດໂຍມທັງຫຼາຍຜູ້ມາຮ່ວມມື້ນີ້ ໃຫ້ຫາຍທຸກໂສກໂລກໄພໄຂ້ເຈັບ ໃຫ້ຢູ່ເຢັນເປັນສຸກ ຢູ່ດີມີສຸກ ມັ່ງມີສີສຸກ ຍູສ້າງສ້າງສາພັດທະນາບ້ານເມືອງ ບຳລຸງພະພຸດທະສາສະໜາໃຫ້ຈະເລີນຍິ່ງໆຂຶ້ນໄປ ຈົນຕາບເທົ່າເຂົ້າສູ່ພະນິບພານພຸ້ນເທີ້ນ. ສາທຸ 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 ອະນຸໂມທາມິ ສາທຸ.